ວິທີແຈ້ງປິດລະຫັດ 2FA ໃນກໍລະນີທີ່ເຮົາເຂົ້າສູ່ລະບົບບໍ່ໄດ້ ຫຼືມັນຕິດລະຫັດ 2FA ລະຫັດ 2FA ທີ່ເຮົາຕັ້ງນັ້ນມັນບໍ່ຖືກ ຫຼືວ່າເຮົາລົບແອັບ Authenticator ໄປ ເຮົາຢາກຈະເຂົ້າສູ່ລະບົບໃໝ່ ແຕ່ເຂົ້າບໍ່ໄດ້ ມັນຕິດ 2FA ມາເບິ່ງນຳກັນ. ໃຫ້ທຸກຄົນເອົາອີເມວ ແລ້ວກະລະຫັດທີ່ທຸກຄົນຈະເຂົ້າສູ່ລະບົບນັ້ນນະ ກອກເຂົ້າໄປ ແລ້ວກົດຄຳວ່າເຂົ້າສູ່ລະບົບເລີຍ. ປຶບ ກົດເຂົ້າມາບ່ອນວ່າເຂົ້າສູ່ລະບົບ. ຫຼັງຈາກທີ່ມາໃນໜ້ານີ້ເນາະ ທຸກຄົນເອົາລະຫັດ 2FA ມາໃສ່ແລ້ວ ແຕ່ວ່າມັນບໍ່ຖືກ ໃສ່ຈັ່ງໃດກໍບໍ່ຖືກເນາະ. ແລ້ວຖ້າທຸກຄົນຢາກຈະປ່ຽນໃໝ່ເລີຍ ທຸກຄົນເຫັນຄຳວ່າຕົວນີ້ບໍ່? ລືມລະຫັດ 2FA ຄຸນຫຼືໄມ່? ຖ້າວ່າເຮົາລືມ ຫຼືເຮົາເຂົ້າບໍ່ໄດ້ເນາະ ເຮົາມາກົດບ່ອນນີ້ເລີຍ ກົດລືມປຶບ ມາໃນທີ່ນີ້ມັນຈະມາໃຫ້ເຮົານັ້ນແຈ້ງປິດລະຫັດ 2FA ຂອງເຮົາ ໂດຍກອກອີເມວຂອງເຮົາທີ່ ໂຕທີ່ເຮົາໃສ່ກ່ອນໜ້ານີ້ ຫຼືເປັນບັນຊີທີ່ເຮົານັ້ນລືມລະຫັດ 2FA ເຮົາກໍມາກອກອີເມວໃສ່ບ່ອນນີ້. ດຽວຕຸ້ຍຈະໃສ່ອີເມວແປັບໜຶ່ງເດີ້. ຫຼັງຈາກທີ່ໃສ່ອີເມວສຳເລັດແລ້ວເນາະ ກໍກົດຄຳວ່າດຳເນີນການຕໍ່ປຶບ ໃນທີ່ນີ້ມັນຈະ ໃຜທີ່ຢືນຢັນຕົວຕົນແລ້ວເນາະ ໃຜທີ່ຢືນຢັນຕົວຕົນໃນບັນຊີ BX Trade ບໍ່ແມ່ນ BX Trade ເນາະ ໃນບັນຊີ XR Trade ແລ້ວ ມັນຈະມາໃຫ້ເຮົາ ກໍຄືມັນຈະມາໃນໜ້ານີ້ ລະຫັດຜ່ານ ເຮົາໃສ່ລະຫັດຜ່ານຈັ່ງໃດ ແລະ ມື້ທີ່ເຂົ້າສູ່ລະບົບລ່າສຸດຈັ່ງໃດ ຈຳນວນເງິນ ຈຳນວນເງິນໃນກະເປົາມີຢູ່ເທົ່າໃດ ແລະ ຫຼັງຈາກນັ້ນກໍຄືຖ່າຍດ້ານໜ້າຂອງບັດປະຊາຊົນ. ເພາະໃນໂຕນີ້ເນາະ ຕຸ້ຍຢືນຢັນຕົວຕົນໂດຍການໃຊ້ເອກະສານໃນການຢືນຢັນຕົວຕົນໄປຮຽບຮ້ອຍແລ້ວ ມັນຈະໃຫ້ເຮົານັ້ນຖ່າຍເອກະສານ ແລ້ວກໍຈະໃຫ້ເຮົານັ້ນສະແກນໜ້ານະ ນີ້ເລີຍ. ດຽວຕຸ້ຍຂໍເອົາລະຫັດຜ່ານ ແລະ ຂໍແບບໃສ່ຂໍ້ມູນທີ່ມັນເປັນຂໍ້ມູນກ່ຽວກັບລະບົບຂອງຕຸ້ຍເນາະ ຕຸ້ຍຈະຂໍປິດບັງໄວ້ໃນຈຸດນີ້. ຫຼັງຈາກທີ່ເຮົາໃສ່ຂໍ້ມູນຂອງເຮົາທຸກຢ່າງສຳເລັດແລ້ວເນາະ ບໍ່ວ່າຈະໃນລະຫັດຜ່ານ, ວັນທີເຂົ້າສູ່ລະບົບເນາະ ເອົາຄ່າວໆກໍໄດ້ ແລະ ຈຳນວນເງິນທີ່ຢູ່ໃນລະບົບ ເອົາຄ່າວໆກໍໄດ້ເນາະ. ຫຼັງຈາກນັ້ນກໍຄືມາຖ່າຍເອກະສານ ຖ່າຍເອກະສານກໍຄືຖ່າຍທາງດ້ານໜ້າຂອງບັດປະຈຳໂຕ ຫຼືເອກະສານໂຕໃດໂຕໜຶ່ງ ແລ້ວມັນຈະມາໃຫ້ເຮົາສະແກນໜ້າ. ຫຼັງຈາກທີ່ສະແກນໜ້ານະ ມັນຈະມີໃຫ້ເຮົານັ້ນປະຕິບັດ ກໍຄືພັບຕາ, ຫັນຊ້າຍ, ຫັນຂວາ ກໍຖືວ່າສຳເລັດ. ແລ້ວຫຼັງຈາກນັ້ນມາກົດສົ່ງ ທີ່ວ່າສົ່ງຕົວນີ້ໄປ ລະຫັດຢືນຢັນອີເມວ ເຮົາກໍກົດຄຳວ່າສົ່ງໄປເລີຍ. ມັນຈະມີເວລາຢູ່ 1 ນາທີເນາະ. ຫຼັງຈາກນັ້ນ ຕຸ້ຍກໍຈະໄປເອົາລະຫັດທີ່ສົ່ງໄປທາງອີເມວອີກເທື່ອໜຶ່ງ ເພື່ອມາວາງໃສ່ແຈ້ງປິດລະຫັດ 2FA ນັ້ນເອງນະ. ດຽວເຂົ້າໃນແອັບຂອງອີເມວເລີຍ. ໂອເຄ ເຫັນບໍ່? ລະຫັດມັນກະສົ່ງມາທາງອີເມວເປັນທີ່ຮຽບຮ້ອຍແລ້ວ. ລະຫັດຫົກໂຕໂຕນີ້ນະ ເຮົາກັອບປີ້ເອົາເດີ້ ກັອບປີ້ເອົາ ແລ້ວກໍໄປວາງໃສ່ໃນໂຕທີ່ເຮົາແຈ້ງຊັບພອດ ເພື່ອປິດລະຫັດ 2FA ຂອງເຮົານັ້ນເອງ. ເຮົາກະປຶບ ແລ້ວກໍມາວາງໃສ່ ວາງໃສ່ແລ້ວເຮົາກົດຄຳວ່າດຳເນີນການຕໍ່ ປຶບ. ໂອເຄ ໃນທີ່ນີ້ມັນຈະໃຫ້ເຮົາລໍເນາະ ລໍ 1 ຫາ 6 ຊົ່ວໂມງ ຫຼັງຈາກທີ່ເຮົາທຳການແຈ້ງປິດລະຫັດ 2FA ແລ້ວເນາະ. ຫຼັງຈາກນັ້ນດຽວມັນກໍຈະພິຈາລະນາເບິ່ງວ່າ ໂອເຄ ຂໍ້ມູນຂອງເຮົາທີ່ເຮົາສົ່ງໃຫ້ມັນ ໃຫ້ທາງຊັບພອດໄປ ມັນຕົງກັບການທີ່ເຮົານັ້ນຢືນຢັນຕົວຕົນໄປຫຼືບໍ່ ຫຼືລະຫັດອີ່ຫຍັງຕ່າງໆຂອງເຮົາໃນທີ່ເຮົາປ້ອນເຂົ້າໄປ ມັນຖືກກັບບັນຊີທີ່ເຮົາແຈ້ງປິດລະຫັດ 2FA ຫຼືບໍ່. ຖ້າຫາກວ່າມັນຖືກກັນ ມັນຕົງກັນ ລະບົບກໍຈະປິດລະຫັດ 2FA ໃຫ້ກັບເຮົາ.